ເຈົ້າ ສະບາຍດີ, ມື້ນີ້ພວກເຮົາຊິມາແນະນຳການນຳໃຊ້ຈັກແຊັກ ຍີ່ຫໍ້ແຈັກ ລຸ້ນ E3-4-M2-24 ເປັນຈັກແຊັກສີ່ເສັ້ນ ມໍເຕີນ້ອຍ ຫຼື ມໍເຕີໄດເດັກ. ມັນຊິເປັນແບບຈັ່ງໃດນັ້ນ ເຮົາເບິ່ງຟັງຊັນຂອງມັນເລີຍເນາະ. ຕົວນີ້ມັນຈະບໍ່ມີລຶກລ້ຳຫຍັງຫຼາຍເນາະ, ມັນຄືປັບຄວາມໄວ, ຄືຍົກຕົວຢ່າງຄືເຮົາປັບຄວາມໄວເນາະ, ເຮົາກົດມາມັນຈະເປັນແບບນີ້ເນາະ, ມັນໃຊ້ວ່າສະປີດເນາະ. ແລ້ວເຮົາມາກົດຕົວ S ບາດໜຶ່ງ ມັນຢູ່ຄວາມໄວຢູ່ 55 ລອບເນາະ. ຖ້າວ່າເຮົາຊິເຊບ ເຮົາກົດ P ບາດໜຶ່ງ ແລ້ວມັນຂຶ້ນມາເປັນເລກໜຶ່ງແບບນີ້ເນາະ, ເປັນເລກໜຶ່ງແບບນີ້. ແລ້ວເຮົາກົດຕົວ S ອີກບາດໜຶ່ງ ແລ້ວມັນຈະມີໄຟກະພິບເນາະ, ຄືວ່າເຮົາເຊບ. ແລ້ວເຮົາມາກົດຕົວ P ບາດໜຶ່ງ ກໍຄືວ່າມັນທຳງານປົກກະຕິເນາະ. ຕົວນີ້ມັນຈະບໍ່ຊັບຊ້ອນຫຍັງຫຼາຍຕົວນີ້. ແລ້ວເຮົາມາລອງຫຍິບເບິ່ງເລີຍ. ເວລາແຊັກແລ້ວມັນຈະອອກມາໜ້າຕາແບບນີ້ເນາະ. ເຮົາມາລອງແຊັກອີກບາດໜຶ່ງ. ສອງຊັ້ນນະ, ເຮົາມາລອງພັບສີ່ຊັ້ນເບິ່ງ ມັນຊິແຊັກໄດ້ບໍ່? ເຮົາລອງແຊັກເບິ່ງເນາະ. ຖືວ່າແຊັກໜາສ່ຳໃດສ່ຳໜຶ່ງກໍໄດ້ເນາະ, ແຕ່ບໍ່ໜາເກີນ. ແຕ່ວ່າແຊັກໄດ້ ແຊັກງາມ ຈັກແຊັກລຸ້ນນີ້ເນາະ, ເໝາະສຳລັບເອົາໄປໃຊ້ໃນເຮືອນ ຢູ່ບ້ານຢູ່ເຮືອນ ຫຼື ຢູ່ໂຮງຈັກໂຮງງານກໍໄດ້ເນາະ. ຖ້າວ່າສົນໃຈຈັກແຊັກລຸ້ນນີ້ ສາມາດຕິດຕໍ່ໄດ້ທາງບໍລິສັດເອັນໄຟຂອງພວກເຮົາເນາະ. ຂໍຂອບໃຈ.